ສຳລັບຄລິບນີ້ດຽວເຮົາຈະມາສອນວິທີການສະໝັກລິງ Affiliate ເນາະ ເພື່ອສົ່ງຕໍ່ໃຫ້ໝູ່ຜູ້ທີ່ສົນໃຈເນາະ ເພື່ອຮັບຄ່າຄອມມິດຊັນຈາກໂບຣກເກີເນາະ. ເຮັດແບບໃດ ດຽວເຮົາມາເບິ່ງໄປພ້ອມໆກັນເນາະ. ອັນດັບແລກກໍຄືໃຫ້ທຸກຄົນລັອກອິນເຂົ້າມາທີ່ໜ້າເວັບໄຊຂອງໂບຣກເກີກ່ອນເນາະ. ຫຼັງຈາກລັອກອິນມາແລ້ວ ໃຫ້ທຸກຄົນເລືອກທີ່ເມນູສາມຂີດທາງດ້ານຊ້າຍມືນີ້ເລີຍເນາະ, ກົດໃສ່ຕົວນີ້ໄດ້ເລີຍ. ກົດໃສ່ເນາະ ເຫັນບໍ່? ເລື່ອນລົງມາທາງລຸ່ມ ມັນຈະມີເປັນແຖບເມນູທີ່ຂຽນວ່າສະໝັກເປັນ IB ເນາະ, ໃຫ້ເຮົາກົດໃສ່ຕົວນີ້. ໂອເຄ ຫຼັງຈາກທີ່ເຮົາກົດໃສ່ແລ້ວເນາະ ເພິ່ນຈະເດ້ງມາທີ່ໜ້າຕົວນີ້ ກໍຄືໃຫ້ເຮົາເລືອກຕອບຄຳຖາມເນາະ, ຕອບຄຳຖາມຕາມທີ່ເພິ່ນຖາມມາເລີຍເນາະ. ເຊິ່ງຕົວນີ້ສາມາດຕອບຕາມຄວາມເປັນຈິງກໍໄດ້ເນາະ ຫຼືວ່າຈະໃສ່ແບບມົ້ວໆໄປໜ້ອຍໜຶ່ງກໍໄດ້ຄືກັນເນາະ. ດຽວເຮົາຈະມາຕອບໄປພ້ອມກັນເນາະ. ຕົວນີ້ໃຫ້ເຮົາເລືອກປະເທດເນາະ, ເຮົາກໍຕ້ອງໃສ່ເປັນປະເທດລາວ. ໂອເຄ ສຳລັບເວັບໄຊເນາະ, ຖ້າວ່າເຮົາມີເວັບໄຊກໍໃສ່ເວັບໄຊເນາະ, ແຕ່ຖ້າວ່າບໍ່ມີແມ່ນພິມເປັນອີເມວຂອງເຮົາໄປເລີຍເນາະ. ດຽວເຮົາຈະພິມເປັນເມວເຂົ້າໄປ. ຫຼັງຈາກທີ່ເຮົາພິມເມວໄປແລ້ວເນາະ, ກໍມາຕອບໂຕຕໍ່ໄປເນາະ, ກໍຄື ກໍຖາມວ່າເຮົາວາງແຜນທີ່ຈະໂປຣໂມດຄອນເນັກໃຫ້ລູກຄ້າແບບໃດເນາະ, ເຮົາກໍເລືອກໄປ ຜ່ານຄົນຮູ້ຈັກເນາະ. ຄາດການວ່າລູກຄ້າປະມານເທົ່າໃດເນາະ, ໂຕນີ້ກໍເລືອກໄປແບບອັນນັ້ນໄດ້ເລີຍເນາະ, ສາມາດເລືອກໄດ້ເລີຍ ເອົາປະມານຈັກຄົນ. ແລ້ວບັດນີ້ເພິ່ນຈະຖາມວ່າເຮົາເຮັດການຕະຫຼາດເນາະ ຫຼືວ່າເຮັດມາເກັດຕິງຢູ່ທະວີບໃດ, ເຮົາກໍເລືອກເປັນເອເຊຍເນາະ. ຄາດການວ່າຈະເຮັດຍອດໄດ້ປະມານຕໍ່ເດືອນເທົ່າໃດເນາະ, ໂຕນີ້ກໍເລືອກໄປໄດ້ເລີຍເນາະ, ໂຕນີ້ເພິ່ນບໍ່ຊີຣຽສເນາະ. ແລ້ວ average deposit ເນາະ, ຍອດຝາກທີ່ເຮົາສາມາດແນະນຳໄດ້ຕໍ່ເດືອນເນາະ ປະມານເທົ່າໃດ, ໂຕນີ້ກໍເລືອກໄປເນາະ. ຫຼັງຈາກທີ່ເຮົາຕອບຄຳຖາມທຸກຢ່າງແລ້ວເນາະ, ມາກົດໝາຍຕິກໃສ່ໂຕນີ້ ແລ້ວກົດດຳເນີນການຕໍ່ໄດ້ເລີຍ. ໂອເຄ ຂັ້ນຕອນກໍຄືງ່າຍໆສ່ຳນີ້ເລີຍເນາະ. ຕອນນີ້ກໍຄືລິງການສ້າງ Affiliate ຂອງເຮົາເນາະ ຖືກສ້າງຮຽບຮ້ອຍແລ້ວເນາະ. ດຽວຂັ້ນຕອນຕໍ່ໄປແມ່ນເຮົາຈະພາທຸກຄົນໄປກັອບປີ້ເອົາລິງເນາະ ເພື່ອສົ່ງໃຫ້ໝູ່ສະໝັກເນາະ ຫຼືວ່າຄົນທີ່ສົນໃຈສະໝັກ ແລ້ວເຮົາຈະໄດ້ຮັບຄ່າຄອມມິດຊັນຈາກໂບຣກເກີເນາະ. ເຊິ່ງໂຕນີ້ແມ່ນເຮົາສາມາດສົ່ງໃຫ້ທຸກຄົນໄດ້ເລີຍເນາະ. ໂຕນີ້ເພິ່ນຈະເປີດກວ້າງສຳລັບການເປັນ Affiliate ຂອງໂບຣກເກີເນາະ ສຳລັບໂບຣກເກີຄອນເນັກຂອງເຮົາເນາະ. ວິທີການທີ່ເຮົາຈະເອົາລິງເນາະ ໂອເຄ ໜຶ່ງ ສອງ ສາມ ວິທີການທີ່ເຮົາຈະເອົາລິງເນາະ ໃຫ້ທຸກຄົນກົດມາທີ່ເມນູຄຳວ່າສາມຂີດນີ້ອີກຄັ້ງໜຶ່ງເນາະ. ກົດໃສ່ ໂອເຄເນາະ. ພໍເຮົາກົດໃສ່ແລ້ວ ໃນເມື່ອກີ້ນີ້ມັນຈະບໍ່ມີແຖບເມນູຕົວນີ້ຂຶ້ນມາເນາະ, ເຊິ່ງຕອນນີ້ມີແລ້ວເນາະ. ໃຫ້ທຸກຄົນເລື່ອນມາທີ່ຄຳວ່າເຄື່ອງມືການຕະຫຼາດເນາະ ເພື່ອເອົາລິງເນາະ, ແລ້ວກໍກົດໃສ່ຄຳວ່າລິງໄດ້ເລີຍເນາະ. ຫຼັງຈາກທີ່ເຮົາກົດໃສ່ເມນູການຕະຫຼາດແລ້ວເນາະ, ເພິ່ນຈະມີລິງຂຶ້ນມາເນາະ. ນີ້ລິງຂອງເຮົາຈະເປັນຕົວນີ້ເລີຍເນາະ.